ພົບກັບມິວຟາມ ມື້ນີ້ເຮົາຈະມາແກະກ່ອງເນາະ ເບ້ຍໝອນທີ່ເຮົາຝາກໃຫ້ລູກຄ້າຖືກຕີກັບມາເນາະ. ລຸ້ນກັນເນາະວ່າເບ້ຍໄມ້ຈະຕາຍບໍ່ເນາະ ເພາະວ່າໃຊ້ເວລາເດີນທາງເນາະ ໄປກັບມາຢູ່ປະມານ 12 ຫາ 13 ມື້ເນາະ ແລ້ວແມ່ເສີມກໍບໍ່ທັນໄປເອົາເນາະ ກໍຊ້າໄປອີກໜ້ອຍໜຶ່ງເນາະ. ແລ້ວມື້ນີ້ຫາກໍມີເວລາມາແກະເບິ່ງ ທີ່ຈິງເບ້ຍໄມ້ນີ້ລູກຄ້າເພິ່ນຈ່າຍເງິນຮຽບຮ້ອຍເນາະ ແຕ່ວ່າເພິ່ນບໍ່ມີເວລາໄປເອົາເນາະ ຫຼືວ່າເພິ່ນລືມຈັ່ງໃດກໍບໍ່ຮູ້ເນາະ ແຕ່ວ່າຕິດຕໍ່ບອກເພິ່ນໄປເອົາແລ້ວເນາະ. ແຕ່ວ່າໂດຍສະພາບກ່ອງເນາະ ທາງໃນທາງນອກກໍຖືວ່າຍັງໂອເຄເນາະ ຖືວ່າຂົນສົ່ງເຂົາເຈົ້າດູແລຮັກສາເຄື່ອງໃຫ້ໄດ້ດີເລີຍເນາະ. ເບິ່ງຕົ້ນນີ້ຄືຊິບໍ່ຢາກລອດປານໃດເນາະ ຢາກແຫ້ງໆແລ້ວເນາະ ຕົ້ນນີ້ຄ່ອນຂ້າງຈະແຫ້ງແລ້ວ. ດຽວເບິ່ງຕົ້ນອື່ນເນາະ ມັນກໍຈະມີຕົ້ນນ້ອຍກັບຕົ້ນໃຫຍ່ເນາະ. ຕົ້ນນີ້ໂອເຄ ຕົ້ນນີ້ຍັງເນາະ ຍັງມີຊີວິດຢູ່ ເພາະມັນຍັງມີຍອດຢູ່. ສຳລັບຕົ້ນໃຫຍ່ເນາະ ຕົ້ນໃຫຍ່ນີ້ຄ່ອນຂ້າງຈະແຂງແຮງເນາະ ມີການປົ່ງຍອດຄືນມາຄືນ. ການແພັກເບ້ຍໄມ້ຂອງເຮົາເນາະ ແມ່ນແພັກຄ່ອນຂ້າງຈະແໜ້ນໜາເລີຍເນາະ. ດຽວເຮົາມາແກະເບິ່ງເນາະວ່າທາງໃນມັນຍັງ ໂອ້ ດິນຍັງຊຸ່ມຢູ່ໃດ໋ນີ້ ດິນມັນຍັງດີຢູ່ເນາະ ຈັ່ງພໍຕົ້ນໄມ້ບໍ່ຕາຍເນາະ. ຈະແກະໄປໄວ້ ແລ້ວກໍໄປຫົດນ້ຳເນາະ ຕັດກິ່ງເພິ່ນອອກໜ້ອຍໜຶ່ງເນາະ ແລ້ວເພິ່ນກໍຈະຟື້ນຄືນມາໂດຍປົກກະຕິ. ຂອບໃຈຫຼາຍໆ ຮັບຊົມຄລິບວິດີໂອຂອງມີໂຮມຟາມ.